ຕ້ອງການປ່ຽນພາບພື້ນຫຼັງຢູ່ໃນ Messenger ແລ້ວກໍພາບພື້ນຫຼັງຢູ່ໃນເປັນພິນເນາະ ເຮົາຈະມີການປ່ຽນໄດ້ແນວໃດເນາະ. ທຳອິດເນາະ ເຮົາກໍເຂົ້າໄປທີ່ເພື່ອນຂອງເຮົາ ຫຼືວ່າ Messenger ເນາະ ແລ້ວກໍເຂົ້າໄປທີ່ສົນທະນາໝູ່ຂອງເຮົາເນາະ ຫຼືວ່າເພື່ອນຂອງເຮົາ ເຮົາກໍມາເບິ່ງຕົວນີ້ ແລ້ວກໍຈະເຫັນຮູບພາບເນາະ ຈະເປັນອາຄານຕຶກຫຼາຍຊັ້ນເນາະ ມັນຈະເປັນຫຼາຍຊັ້ນຢູ່ຫຼັງນີ້ ຕົວນີ້ຈະເປັນພາບພື້ນຫຼັງເນາະ ຢູ່ໃນການສົນທະນາຂອງເຮົາເນາະ. ແລ້ວກໍອັນໜຶ່ງກໍຄື ຕົວທີສອງກໍຄືພາບພື້ນຫຼັງຢູ່ໃນປິ່ນພິນຂອງເຮົາເນາະ ປິ່ນພິນ ເຮົາຈະສັງເກດເຫັນມີຮູບພາບຢູ່ໃນປິ່ນພິນຂອງເຮົາເນາະ ເຮົາຈະມີການປ່ຽນແນວໃດໃຫ້ມັນມີສີສັນແນວນີ້ ເຮົາກໍຕິບເຂົ້າໄປເນາະ ເຮົາເຂົ້າໄປແລ້ວກໍເຮົາກໍເລືອກຕົວນີ້ເນາະ ໃຫ້ເຮົາກົດຄັ້ນໄວ້ໃຫ້ມັນອອກມາໜ້າຕາແບບນີ້ ແລ້ວກໍເຮົາກໍເລືອກວ່າມັນມີຫຼາຍໆຮູບເນາະ ມັນມີຫຼາຍໆຮູບວ່າເຮົາຕ້ອງການແບບໃດເນາະ ມີຫຼາຍພາບ ເຮົາຕ້ອງການແບບໃດ ເຮົາກໍເລືອກໄປເນາະ ມີຫຼາຍໆເນາະ ເຮົາກໍເລືອກຕົວນີ້. ຫຼັງຈາກທີ່ເຮົາເລືອກແລ້ວ ເຮົາກໍໝາຍຕິກຕົວນີ້ ເຮົາກໍໝາຍຕິກເນາະ ເຮົາກໍໝາຍຕິກ ແລ້ວກໍສົມມຸດຕົວນີ້ເນາະ ເຮົາກໍໝາຍຕິກແນວນີ້ ແລ້ວກໍເຮົາກໍກົດຕົວນີ້ເນາະ ກົດຕົວຢູ່ທາງຂວາມື ຕົວ select ຕົວນີ້ ກໍຄືການເລືອກເນາະ. ຫຼັງຈາກທີ່ເຮົາກົດເລືອກແລ້ວເນາະ ມັນຈະໝາຍຕິກໃຫ້ ແລ້ວກໍມັນຈະປ່ຽນມາຄືໜ້າຕາຂອງຂ້າພະເຈົ້າຕົວນີ້. ແລ້ວກໍຕົວນີ້ເນາະ ຈະເປັນວິທີການປ່ຽນພາບພື້ນຫຼັງຢູ່ໃນການສົນທະນາຂອງຢູ່ໃນ Messenger ເນາະ. ແລ້ວກໍເຂົ້າໄປຕົວທີສອງເນາະ ຕົວທີສອງນີ້ກໍຄືການປ່ຽນພາບພື້ນຫຼັງຢູ່ໃນເປັນພິນ ຢູ່ໃນ Messenger ເນາະ. ຖ້າເຮົາຕ້ອງການຢາກປ່ຽນເນາະ ປົກກະຕິມັນຈະເປັນສີດຳເນາະ ເຮົາກໍກົດເຂົ້າໄປຕົວທີ່ຄຽງເນາະ ມັນຈະມີລັກສະນະຂອງຟັນເຟືອງ ກໍຄືການຕັ້ງຄ່າຕົວນີ້ ເຮົາກໍກົດຕົວນີ້ເຂົ້າໄປ. ຖ້າຫາກຂອງທ່ານໃດມັນມີຄືຂ້າພະເຈົ້າຕົວນີ້ນະ ຈະເປັນລັກສະນະຕົວນີ້ ທຸກຄົນຈະເຫັນຕົວນີ້ເນາະ ຈະເຫັນຕົວນີ້ ລັກສະນະຕົວນີ້ ຈະເຫັນຕົວນີ້ເນາະ ເຮົາກໍກົດຕົວນີ້ເຂົ້າໄປ. ຄັນວ່າບໍ່ມີ ເຮົາກໍກົດໄປທີ່ການຕັ້ງຄ່າ. ຫຼັງຈາກເຮົາກົດມາເນາະ ເຮົາຈະເຫັນຕົວນີ້ ຈະເຫັນຕົວນີ້ເນາະ ເຮົາກໍກົດເຂົ້າໄປ ແລ້ວກໍມັນຈະມີຫຼາຍໆຮູບເນາະ ກໍຄືຕົວນີ້ຈະເປັນສີດຳເນາະ ເຮົາກໍກົດເຂົ້າໄປ ແລ້ວມັນຈະໂລກ ມັນຈະເປັນລັກສະນະຕົວຢ່າງໃຫ້ເຮົາເນາະ ເຂົາຈະເຮັດແນວນີ້ໃຫ້ເຮົາ ເຮົາບໍ່ເອົາ ເຮົາກໍຍົກເລີກ ຄັນວ່າເຮົາເອົາ ເຮົາກໍສະໝັກໄປເນາະ ຕົວຢູ່ຂວາມືຕົວນີ້ ເຮົາກໍຍົກເລີກ ເຮົາກໍເລືອກເນາະ ເລືອກຮູບພາບທີ່ເຮົາມັກ ຕົວນີ້ຈະເປັນຮູບພາບ ແລ້ວກໍຕົວນີ້ຈະເປັນສີຂອງມັນເນາະ ສີ ແລ້ວກໍອັນນີ້ຈະເປັນຈຳພວກສີ ເປັນສີດຳເນາະ ສີດຳທີ່ມັນມີລັກສະນະຫຼາຍສີເຂົ້າກັນເນາະ. ເຮົາກໍເລືອກຮູບພາບ ຄັນວ່າເຮົາມັກຮູບພາບຕົວໃດ ເຮົາກໍມີແຕ່ກົດເຂົ້າໄວ້ ແລ້ວກໍເຮົາກໍສະໝັກໄປເນາະ ເຮົາກໍເຂົ້າໄປຕົວນີ້ ແລ້ວຫຼັງຈາກທີ່ເຮົາປ່ຽນເນາະ ເຮົາກໍສະໝັກໄປເນາະ ແລ້ວກໍກັດເຂົ້າໄປເນາະ ເຮົາກໍກັດເຂົ້າໄປຕົວນີ້. ທຸກຄົນເຫັນບໍ່? ມັນຈະປ່ຽນແລ້ວເນາະ ມັນຈະປ່ຽນເປັນຮູບພາບແບບນີ້ເນາະ ມັນຈະປ່ຽນມາເປັນຮູບພາບແບບນີ້. ຖ້າວ່າເຮົາບໍ່ມັກຕົວໃດເນາະ ເຮົາກໍຄລິກໃສ່ເນາະ ເຮົາກໍເຮັດແນວນີ້ເຂົ້າໄປ ແລ້ວກໍມັນກໍຈະປ່ຽນມາເປັນສີຂອງເຮົາເນາະ ທີ່ເຮົາມັກ ກໍຄືພາບພື້ນຫຼັງເນາະ. ແລ້ວກໍຄລິບວິດີໂອນີ້ຈະເປັນຄລິບວິດີໂອສອນວິທີການປ່ຽນພາບພື້ນຫຼັງຢູ່ໃນ Messenger ກໍຄືປ່ຽນພາບພື້ນຫຼັງຢູ່ໃນການສົນທະນາ ແລ້ວກໍປ່ຽນພາບພື້ນຫຼັງຢູ່ໃນເປັນພິນຂອງເຮົາເນາະ ວ່າເຮົາຕ້ອງການປ່ຽນໃຫ້ມັນປ່ຽນເປັນຮູບພາບແບບໃດເນາະ ເຮົາມັກແບບໃດ ເຮົາກໍສາມາດປ່ຽນໄດ້ເນາະ ຫຼືວ່າເປັນສີກໍໄດ້.